ອບໃຈທ່ານໂຄສົກ. ກ່ອນອື່ນ ຂ້າພະເຈົ້າຂໍຮຽນທ່ານນາຍພົນ ບົວທອງ ໂພທິວົງສາ ຜູ້ບັນຊາການກອງທັບອາກາດ, ອະດີດຜູ້ບັນຊາການກອງທັບອາກາດ ພະລາຊະອານາຈັກລາວ ພ້ອມພັນລະຍາທີ່ເຄົາລົບນັບຖື. ຂໍຮຽນທ່ານອະດີດນາຍທະຫານອາກາດທີ່ອາວຸໂສ ທ່ານພັນອາກາດເອກ ບຸນພູ ສາລີຈັນ ພ້ອມພັນລະຍາ, ທ່ານພັນອາກາດໂທ ວົງສຸລິ ພ້ອມພັນລະຍາ, ທ່ານດັອກເຕີ ພັນອາກາດໂທ ເລີນ ພ້ອມພັນລະຍາ ແລະ ທ່ານພັນໂທ ທອງຄຳຈັນ ພົມມະສີ ເພິ່ນໄດ້ມາຮ່ວມເປັນກຽດ. ຂໍສະແດງຄວາມເຄົາລົບ ເຄົາລົບນັບຖື ໝ່ອມນາງ ທ່ານຍິງ ທ່ານຊາຍ ທ່ານຜູ້ມີກຽດ ຕາງໜ້າສະມາຄົມອົງການຈັດຕັ້ງຕ່າງໆ ແລະ ຂໍເຄົາລົບນັບຖືຄະນະຈັດຕັ້ງສະໂມສອນອະດີດທະຫານອາກາດລັດໂຍທາ ພ້ອມດ້ວຍເພື່ອນອະດີດນົກທັບຟ້າທີ່ມາຈາກຫົນແຫ່ງທຸກໆທ່ານ. ຂ້າພະເຈົ້າ ຫຸງແພງ ອິນສີຊຽງໃໝ່ ປະທານສະມາຄົມອະດີດທະຫານອາກາດພະລາຊະອານາຈັກລາວ ລັດຄາລິຟໍເນຍ. ຈຸດປະສົງທີ່ມາມີໜ້າທີ່ນີ້ ເພື່ອຢາກຂໍຮຽນໃຫ້ຊາບ ຄືວ່າປີໜ້າພວກຂ້າພະເຈົ້າຈະຈັດງານຣີຢູນຽນ ຊຶ່ງເອີ້ນວ່າ Former Royal Air Force Reunion 2014. ແຕ່ກ່ອນນີ້ຂ້າພະເຈົ້າຢາກຂໍຍ້ອງຍໍສັນລະເສີນ ອະດີດສະໂມສອນທະຫານອາກາດພະລາຊະອານາຈັກລາວແຫ່ງລັດໂຍທາ ຊຶ່ງເປັນຕັ້ງຂຶ້ນໜຸ່ມນ້ອຍ ແຕ່ມີຄວາມສາມາດສູງ ມີຄຸນນະພາບສູງ ທຽບເທົ່າກັບທຸກລັດ. ພວກຂ້າພະເຈົ້າ ທີ່ວ່າສະມາຄົມຄາລິຟໍເນຍ ຂໍເອົາໃຈຊ່ວຍ ຂໍໃຫ້ທ່ານຈົ່ງກ້າວຂຶ້ນໄປຕະຫຼອດໄປ ເປັນທີ່ເພິ່ງໃຫ້ແກ່ອະດີດນົກທັບຟ້າທຸກຫົນແຫ່ງ. ທ່ານຜູ້ມີກຽດທີ່ເຄົາລົບ, ຂ້າພະເຈົ້າຂໍຮຽນທ່ານຊາບ ຄືປີໜ້າ ປີ 2014 ເດືອນອອກັສ ວັນທີ 31 ຊຶ່ງເປັນວັນລອງວີເກັນຂອງເລເບີເດ ພວກຂ້າພະເຈົ້າຈະຈັດງານຣີຢູນຽນ ເອີ້ນວ່າ Former Royal Lao Air Force Reunion ຈະມີທຸກອະດີດນົກທັບຟ້າທົ່ວສະຫະລັດ ແລະ ຕ່າງປະເທດມາຮ່ວມ. ດັ່ງນັ້ນ ຂ້າພະເຈົ້າຈຶ່ງຂໍເຊີນທຸກໆທ່ານ ທ່ານອະດີດທະຫານອາກາດທີ່ມາມີໜ້າຢູ່ນີ້ ແລະ ກໍທີ່ຢູ່ທາງບ້ານ ທີ່ວ່າຜູ້ໃດທີ່ບໍ່ໄດ້ມາກໍຂໍໃຫ້ບອກກັນຕໍ່ໄປ. ພ້ອມນີ້ກໍຂໍເຊີນທ່ານຜູ້ມີກຽດທຸກໆທ່ານໃນວັນນີ້ ຂໍຈົ່ງໄດ້ໄປເປັນກຽດຮ່ວມໃນງານຂອງຂ້າພະເຈົ້າ. ຂໍເຊີນທ່ານໄປຢ້ຽມຢາມເມືອງແຊນດີເອໂກ ມີຫຼາຍບ່ອນທ່ອງທ່ຽວ ເອີ້ນວ່າເມືອງຍິ້ມ. ທ້າຍສຸດນີ້ ຂໍພະເຈົ້າໃຫ້ພອນທ່ານນາຍພົນ ບົວທອງ ໂພທິວົງສາ ພ້ອມພັນລະຍາ ຈົ່ງມີສຸຂະພາບແຂງແຮງ ມີອາຍຸວັນນະສຸຂະພະລະ ເປັນຮົ່ມໂພຮົ່ມໄຊໃຫ້ແດ່ພວກຂ້ານ້ອຍເບິດອະດີດທະຫານອາກາດ. ຂໍໃຫ້ພອນທ່ານຜູ້ມີກຽດທຸກທ່ານ ຈົ່ງມີຄວາມສຸກສົມຫວັງ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມຫວັງສົມປາດຖະໜາທຸກປະການດ້ວຍເຖີດ. ຂອບໃຈ. ນັ້ນກໍເປັນຄຳ